ສະບາຍດີເດີ ສະບາຍດີອ້າຍຕູນ ສະບາຍດີນ້ອງບອງ. ອ້າວ ມາກິນເຂົ້າ. ອ້າວ ກິນເຂົ້າ ກິນ ກິນ ກິນ. ອ້າຍໂທຕາມລົດນຳບ່າວນົງຫັ້ນບໍ່? ໂດຍ ໂດຍ. ບ່າວນົງບອກໃຫ້ນ້ອງໄປບໍ່? ໂດຍ ເພິ່ນວ່າໃຫ້ອ້າຍ ເອີຍ ໃຫ້ນ້ອງໄປ. ອໍ ບອກໃຫ້ນ້ອງໄປຊື້ບໍ່? ໂດຍ ຈັກອັນ? ໂດຍ ນັບເບິ່ງ ໂອ້ ຫົກອັນ ອ້າຍຊື້ແຕ່ສອງ. ບໍ່ພໍ ບໍ່ພໍ. ໂດຍ. ໃຫຍ່ເນາະ. ໃຫຍ່ ໃຫຍ່. 5 ລ້ານ ໂອ້ ພີ່ນ້ອງເອີຍ 5 ລ້ານ. ດີງາມ. ເກັ່ງບໍ່? ເປັນບໍ່? ອ້າຍເປັນບໍ່? ເອົ້າ. ເອົ້າ ໃຜອີກໂທມາ ພີ່ນ້ອງເອີຍ. ບ່າວຕູນ ຢູ່ເຮືອນນ້ອງບອງມື້ໜຶ່ງໄປ. ໂດຍ ສະບາຍດີ. ຮັລໂຫຼ ສະບາຍດີ. ໂດຍ ເຮັດຫຍັງ? ໂດຍ. ເຮັດຫຍັງຢູ່ນີ້? ຕອນນີ້ຢູ່ໃສ? ຢູ່ເຮືອນນ້ອງກະເດີຍບໍ່? ບໍ່ແຫຼະ ບ່າວຕູນເຮັດຫຍັງນີ້? ເຮັດຫຍັງຢູ່ຕອນນີ້ບ່າວຕູນ? ກິນເຂົ້າເດີ. ໂອ້ ກິນເຂົ້າແລ້ວບໍ່? ຢູ່ໃສ? ຢູ່ເຮືອນໃຜ? ເຮືອນນ້ອງບອງ. ຕິວ່າຢູ່ ພີ່ນ້ອງເອີຍ ມື້ໜຶ່ງແລ້ວບ່າວນົງອອກມາ ຖ່າຍຄລິບເດີ. ໂດຍ ໂດຍ ໂດຍ. ສະບາຍດີພີ່ນ້ອງເພິ່ນແດ່. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເດີ ນ້ອງກໍຖ່າຍຄລິບຄືກັນເດີ. ໂອ້ ສະບາຍດີເດີພີ່ນ້ອງເດີ. ຈັ່ງໃດ ມີຫຍັງໂທມາ? ຕາມລົດ ບໍ່ ນ້ອງຢາກໄປຊື້ອັນ ກ ທ ປ ພ ຫົກອັນ. ໃໝ່ ຈັ່ງໃດ? ວ່າຊິຖາມລົດອ້າຍວ່າງບໍ່? ນ້ອງວ່າຊິຢາກຊື້ອັນ ໂອ້ ຂອງຕໍ່ນະບໍ່? ວ່າງດອກນີ້ ມໍໄຊກໍຢູ່ນີ້. ໂອ້ ມີບ່າວຊາຍຢູ່ຫັ້ນບໍ່? ເອີ ບ່າວຊາຍເດ້. ໂອ້ ຄັນຊັ້ນກໍຫາບ່າວຊາຍເລີຍຊັ້ນ ໄປຊື້. ເອີ ໂອເຄ ໂອເຄ ຈັກໜ່ອຍເພິ່ນຊິເຂົ້າໄປຫາເດີ. ໂອເຄ ໂອເຄ ໂດຍ ໂດຍ. ໂດຍ ໂດຍ ພີ່ນ້ອງເອີຍ ໂອເຄ ໂອເຄ. ໄດ້ ໂດຍ ໂດຍ ໂດຍ. ໂດຍ. ບ່າວຕູນໂທມາ ພີ່ນ້ອງເອີຍ ໃຫ້ບ່າວຊາຍໄປ ເພິ່ນຊິຢືມລົດບ່າວນົງແຫຼະ ແຕ່ວ່າບ່າວຊາຍກໍບໍ່ຄາຫຍັງຫັ້ນນະ ກໍເລີຍຊິໃຫ້ບ່າວຊາຍເພິ່ນໄປຊື້ໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ຊື້ຂໍ້ຕໍ່ ຂໍ້ຕໍ່ ຕໍ່ຫຍັງ ຕໍ່ເຂົ້ານັ້ນເດ້ ໃສ່ໝໍ້ ໃສ່ເຄື່ອງ ປັ່ນ ປັ່ນຝາ ປັ່ນເຄື່ອງ ອໍ ຕູ້ຊັກຜ້າ ພີ່ນ້ອງເອີຍເນາະ ຕູ້ຊັກຜ້າ. ສະບາຍດີເດີພີ່ນ້ອງເດີ ຊ່ອງບ່າວຊາຍ Channel ເພິ່ນ. ສະບາຍດີ. ເອົາ ເບິ່ງ ຈັບໃຫ້ ໂອ້ຍ. ສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທ ຫຼືວ່າຝັ່ງລາວ ທີ່ເຂົ້າມາຕິດຕາມຊ່ອງບ່າວຊາຍ ກະຍິນດີເຂົ້າສູ່ຊ່ອງບ່າວຊາຍເດີພີ່ນ້ອງ. ມື້ນີ້ບ່າວຊາຍກະຊິໄດ້ໄປຫາບ່າວຕູນ ເພິ່ນບອກໃຫ້ໄປຊື້ທໍ່ເນາະພີ່ນ້ອງ. ເຫັນບໍ່? ເຄີຍເຫັນບໍ່ເຮືອນນ້ອງບອງ? ຍັງບໍ່ທັນເຄີຍເຫັນເດ້ພີ່ນ້ອງ ກະຊິ ເປັນຄັ້ງແລກເດ້ບັດນີ້ ຄັ້ງແລກພີ່ນ້ອງ ທີ່ເຂົ້າໄປເຮືອນນ້ອງບອງເພິ່ນພີ່ນ້ອງ. ເຂົ້າໄປຫາ ແລ້ວກະໄປຊື້ໃນ ໂດຍ ທາງອ້າຍເພິ່ນບອກ ເຈົ້າກໍຊື້ຕາມນັ້ນເດີ. ໂດຍ ໂດຍ ດຽວເຂົ້າໄປຊື້ແລ້ວກໍຊິມາເຮືອນນ້ອງກະເດີຍຕໍ່ອີກເນາະ. ໂດຍ ໂດຍ. ໂດຍ. ຖ້າເພິ່ນວ່າຜູ້ດຽວເພິ່ນຕິດຕັ້ງໄດ້ກໍເຂົ້າມານີ້ ຖ້າເພິ່ນວ່າຕິດຕັ້ງບໍ່ໄດ້ຜູ້ດຽວກໍຖ້າຕັ້ງນຳເພິ່ນ ກໍຕິດຕັ້ງນຳບ່າວຕູນເນາະ. ຖ້າວ່າຕິດຕັ້ງ ເພິ່ນຕິດຕັ້ງໄດ້ ຄັນບໍ່ຕິດຕັ້ງບໍ່ໄດ້ກໍ ເຈົ້າກໍຕິດຕັ້ງນຳເພິ່ນ ຈັບເພິ່ນນຳເພິ່ນ. ໂດຍ. ເພິ່ນຈັບໄດ້ ເພິ່ນວ່າເປັນຫຍັງ ປະມານນີ້ ມາໂບກຕໍ່ພີ່ນ້ອງເອີຍເນາະ. ໂດຍ ໂດຍ. ມີແຕ່ນຳກັບບ່າວມິກນີ້ແຫຼະ. ຢູ່ໃສລະບ່າວມິກ? ບ່າວມິກເພິ່ນ ມາແດ່ຕິ ສະບາຍດີກ້ອງແດ່ ບ່າວມິກ Channel ເພິ່ນພີ່ນ້ອງເນາະ. ຝາກໄປຕິດຕາມຊ່ອງເພິ່ນແດ່. ສະບາຍດີເດີ ບ່າວມິກ. ສະບາຍດີ ສະບາຍດີ ນີ້ ສະບາຍດີ ເດີ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ນ້ອງ ວ່າ ເອົາໄມເພິ່ນແດ່ ຫຍັບເຂົ້າໃກ້. ເອົາ ໂອເຄ ເຮົາສູງເລີຍເວີຍ. ໂອ້ຍ ຈ້ຳຄື ເບິ່ງ ເບິ່ງ ພີ່ນ້ອງ. ເພື່ອນຢາກຕ່ຳແດ່ເນາະພີ່ນ້ອງ. ກາບສະບາຍດີອີກເທື່ອໜຶ່ງເນາະ. ໂດຍ. ວ່າຊິຢູ່ຝັ່ງລາວຝັ່ງໄທເນາະ ທີ່ເຂົ້າມາຮັບຊົມຮັບຟັງບ່າວມິກ ກະ ຝາກໄປຕິດຕາມຊ່ອງເພິ່ນແດ່ເດີພີ່ນ້ອງເດີ. ຕິດຕາມເດີພີ່ນ້ອງເອີຍ. ກະ ສືບຕໍ່ ກະສືບຕໍ່ວຽກງານຂອງ ນ້ອງກະເດີຍເພິ່ນ ແລ້ວບ່າວຊາຍໄປຊື້ທໍ່ແລ້ວ ບ່າວຊາຍຊິມາອີກພີ່ນ້ອງເອີຍ. ຖ້າບ່າວຕູນເພິ່ນຈັບຄົນດຽວໄດ້ ກໍບ່າວຊາຍກໍຊິມາຊ່ວຍບ່າວມິກຕໍ່ ແລ້ວກໍອ້າຍບ່າວນົງເພິ່ນພີ່ນ້ອງ. ແມ່ນໆ ກຳລັງເຮັດຊ່ອງໃໝ່ພີ່ນ້ອງເອີຍເນາະ ຝາກໄປຕິດຕາມເພິ່ນແດ່. ຕອນນີ້ຈັກຄົນແດ່ບໍ່? ກໍບໍ່ທັນໄດ້ເຂົ້າເບິ່ງເນາະພີ່ນ້ອງ. 100 ປາຍແລ້ວບໍ່ພີ່ນ້ອງ? ຍັງຄົນຕິດຕາມເດ້. ໂດຍ ເປັນຮ້ອຍແລ້ວບໍ່? ໂອ້ຍ ໂອ້ຍ ຖືວ່າໄວເດ້ເນາະ. ໂດຍ ໄວເຕີບໄດ໋ເພິ່ນ. ພໍ່ຮ້າງລູກສອງນີ້ ພໍ່ຮ້າງລູກສອງພີ່ນ້ອງເອີຍເນາະ. ຖືວ່າໄວເດ້. ໂດຍ ບ່າວລູກຕິດນີ້ແຫຼະຄັບ. ມີເພງໂດຍສະເພາະ. ໂອ້ຍ ຖືວ່າເປັນປະຫວັດອີກເນາະ. ໂດຍ ບ່າວລູກຕິດເພິ່ນ ຈັ່ງໃດກໍສູ້ໆແຫຼະ. ໂດຍ ແຕ່ບໍ່ ເລື່ອງເກົ່າ ເລື່ອງອະດີດທີ່ຜ່ານມາກະທີ່ມັນໄປເນາະ. ໂດຍ ອະນາຄົດຍັງມີຫຼາກຫຼາຍ ເອີ້ນວ່າ ຖ້າເຮົາຮັກລູກ ເຮົາກໍສູ້ຕໍ່ ເອີ້ນວ່າ ລູກເຕົ້າເຮົາລ້ຽງໄດ້ດອກ ເອີ້ນວ່າ ຖ້າເຮົາມີລູກ ເຮົາກໍຊິຈື່ເຮົາຢູ່ດອກ. ມີເງິນມີຄຳ ເຮົາກໍສົ່ງລ້ຽງເພິ່ນ ແມ່ນຕັ້ງໃຈຫາເງິນແຫຼະ ຕັ້ງໃຈຖ່າຍຄລິບ. FC ເພິ່ນກໍໃຫ້ກຳລັງໃຈດອກພີ່ນ້ອງເນາະ. FC ບ່າວນົງນີ້ເຊື່ອຢູ່ ຖ້າມີຄວາມອົດທົນ ຄວາມຊື່ສັດ ສຸດຈະລິດນີ້ເນາະ. ໂດຍ ບໍ່ແມ່ນວ່າເຮົາຖິ້ມໝູ່ ແມ່ນບໍ່? ໝູ່ຖິ້ມເຮົາເດ້ເນາະ. ໂດຍ ເຮົາກໍຕ້ອງສູ້ແຫຼະ ເຮັດຈັ່ງໃດ? ເຮົາຖິ້ມໝູ່ນີ້ມັນຊິຊົ່ວເດ້ຜູ້ຊາຍ ແມ່ນບໍ່? ຖິ້ມຜູ້ຍິງຄືຢູ່ຄົນດຽວ ເຮົາຊົ່ວ. ອັນນີ້ເຮົາບໍ່ຢາກຖິ້ມພີ່ນ້ອງເນາະ ຄືບ່າວມິກເພິ່ນບໍ່ຢາກຖິ້ມຈັກເດັດຂາດ ມັກເມຍແຮງຫັ້ນນະ ຄືແທ້. ແຕ່ນີ້ກໍຍັງທຳໃຈຢູ່ພີ່ນ້ອງເນາະ. ທຳໃຈ ຕອນນີ້ຍັງລືມບໍ່ໄດ້ ເອີ້ນວ່າ ອີກ 2-3 ເດືອນກໍຊິລືມຢູ່ເນາະ. ຄວາມດີໃຫ້ນີ້ແຫຼະ ຄວາມດີເຮົາແຫຼະ ແຕ່ວ່າມັນກະ ຄົນເຮົາມັນກະ ມັນບໍ່ແມ່ນຍິງແນນຫັ້ນນະ. ໂດຍ ຈັ່ງໃດເຮົາກໍແຍກຍ້າຍຄືກັນຄືເກົ່າແຫຼະເນາະ ຖ້າບໍ່ແມ່ນຍິງແນນ. ຖ້າແມ່ນຍິງແນນ ຖ້າບາງທີກໍໄດ້ກັບໄປຄືເກົ່າ. ໂດຍ ຖ້າບໍ່ແມ່ນຍິງແນນກະ ເຮົາກໍເລີກລາ ບາງທີຍິງແນນເຮົາຊິມາແມ່ນບໍ່? ຜູ້ໃໝ່ ໂດຍ ກໍມີເດ້ພີ່ນ້ອງເອີຍເນາະ ມັນກໍມີ ມັນມີ ຢູ່ຫັ້ນແຫຼະ ຫຼາຍສາຍແນນນີ້. ບ່າວມິກ Channel ພີ່ນ້ອງ ເບິ່ງຫັ້ນ ຈັກຄົນນະ ຈັກຄົນແຫຼະ ຜູ້ຕິດຕາມ? ຄົນຕິດຕາມ ນ້ອງກະເດີຍກໍພຸ້ນພີ່ນ້ອງເອີຍ ຊັກເຄື່ອງ. ໂດຍ ສະບາຍດີເດີນ້ອງກະເດີຍ. ຊັກເຄື່ອງ ຊັກເຄື່ອງພີ່ນ້ອງ ມາແຕ່ວຽກແຕ່ງານເພິ່ນ. ໄດ້ ເຂົາເບິ່ງຢູ່ YouTube ນີ້ເນາະ. ໂດຍ ໃນ YouTube ຈົ້າແຫຼະ. ມີເນັດຢູ່ບໍ່? ມີຢູ່ ແຕ່ວ່າບໍ່ມີເນັດອີກແລ້ວພີ່ນ້ອງເອີຍ. ໂທລະສັບ ນີ້ຫັ້ນໂທລະສັບເມຍບ່າວນົງເລີຍພີ່ນ້ອງ. ຕົວນີ້ເນາະ ເອົາໃຫ້ເພິ່ນ ໃສ່ ໂອ້ ຊິເຂົ້າ 200 ແລ້ວເດ້. ໂອ້ ໃສ່ ຜູ້ຕິດຕາມເພິ່ນ. ອ້າໂທ້ ໄວເດ້ພີ່ນ້ອງເອີຍ ຄົນ 1 ຊົ່ວໂມງ 1000 ຄົນເບິ່ງ. 1 ຊົ່ວໂມງ 1000 ວ່າໂຕ. ຫຼາຍເດ້ພີ່ນ້ອງເອີຍ. ທຳມະດາເດີ ຜູ້ບ່າວລູກຕິດນີ້ ສົມມາເພງດີເດ້ເນາະ. ເພິ່ນຍັງລໍຢູ່ພີ່ນ້ອງ. ບ່າວມິກເດີພີ່ນ້ອງເນາະ ນີ້ກໍໄປຕິດຕາມແດ່ພີ່ນ້ອງ. ຊ່ອງບ່າວມິກເພິ່ນ Channel ຄົນຕິດຕາມ ໄປນຳກັນແຫຼະ ສາມ ກຳລັງ 1 ຊົ່ວໂມງຂຶ້ນລະ ຄົນຕິດຕາມ 100 ກໍຖືວ່າດີເດ້ ເຫັນບໍ່? ໂດຍ FC ເພິ່ນວ່າ ເພິ່ນເຫັນ ເຫັນໃຈຢູ່ ເຫັນອົກເຫັນໃຈເຮົາ. ມີແຕ່ສູ້ຕໍ່ຫັ້ນແຫຼະເດີ ສູ້ຕໍ່ໄປເຮົາ. ພະຍາຍາມຖ່າຍຄລິບ ຈັກໜ້ອຍກໍຖ່າຍຈັກໜ້ອຍ. ໂດຍ ແຕ່ໄມນີ້ບໍ່ມີພີ່ນ້ອງເອີຍ. ບໍ່ມີ ຊິເອົາໂທລະສັບບ່າວນົງໄດ້ຖ່າຍ. ດຽວໂທລະສັບຖ່າຍໄປກ່ອນ ດຽວມີອັນນັ້ນຈຶ່ງຄ່ອຍ ຄັນບໍ່ມີກະເກັບເທື່ອໜ້ອຍແຫຼະເນາະ ພີ່ນ້ອງເອີຍເນາະ. ຄ່ອຍເກັບໄປ. ບ່າວຊາຍກໍແມ່ນຊິມີໄມ ກໍໄມບ່າວນົງນີ້ແຫຼະ. ນີ້ກໍໄມອ້າຍ ສາມໄອ້ນ້ອງ ໃຈອ້າຍຫຼາຍແຫຼະພີ່ນ້ອງ. ດຽວນີ້ສາມໄອ້ນ້ອງບັດນີ້ໄປພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນແຫຼະ ຈັກໜ້ອຍບ່າວຕູນເພິ່ນກິນເຂົ້າແລ້ວບໍ່ຈັກປານນີ້ ເພິ່ນກິນບໍ່ທັນອີ່ມບໍ່ຈັກ. ຍັງບໍ່ທັນອີ່ມເນາະ. ເພິ່ນກິນ ເພິ່ນກິນ ກິນເຂົ້າໄປກະ ຈະກະເຂົ້າໄປແລ້ວກໍຈອດລົດ ແລ້ວກໍຈັບກ້ອງກໍຖ່າຍໄປເລີຍ ແມ່ນບໍ່? ໂດຍ ຝຶກນັ້ນແຫຼະ. ຖ່າຍໄປສະບາຍດີພີ່ນ້ອງ ໄປເບິ່ງເຮືອນນ້ອງບອງເລີຍຫັ້ນແຫຼະ. ບໍ່ເຄີຍເຫັນເດ້ ຍັງບໍ່ທັນເຄີຍເຫັນເນາະ ເຮືອນນ້ອງບອງ. ເຫັນແຕ່ໃນຄລິບຊື່ໆ ແຕ່ວ່າເຫັນຕົວຈິງບໍ່ໄດ້ເຫັນ. ໂດຍ ຖ້າບ່າວຊາຍ ບ່າວຫຼ້າ ນັ້ນ ບ່າວມິກເພິ່ນນຳຫຼັງ ບັດນີ້ຊິພາໄປ. ໂດຍ ບ່າວມິກເພິ່ນສາບນີ້ກ່ອນ ເປັນຊ່າງພີ່ນ້ອງ ບ່າວມິກ ຍັງເປັນຊ່າງ. ເພິ່ນໂບກງາມເດ້ພີ່ນ້ອງເອີຍ ຄັກ. ຊອຍອ້າຍເພິ່ນ. ໂດຍ ແອບເວົ້າແອບວ່າ ບໍ່ມີໃຜເກັ່ງເດີ. ໂດຍ ມີແຕ່ເຮົາມີຄວາມກ້າຫານ ບໍ່ຕ້ອງອາຍ. ໂດຍ ຖ້າອາຍເຮັດຫຍັງບໍ່ໄດ້ ໄປໃສບໍ່ໄດ້. ຫັ້ນນະ ບໍ່ຕ້ອງອາຍ ອາຍກໍບໍ່ໄດ້ ຂ້ອຍຍັງໃໝ່ໆຢູ່ພີ່ນ້ອງ. ຍັງອາຍໆແດ່ ຍັງເວົ້າບໍ່ທັນເກັ່ງປານໃດເນາະ ບໍ່ສູ້ໄດ້ເວົ້າຕໍ່ໜ້າກ້ອງປານໃດ. ໂດຍ ເຮົາຝຶກນັ້ນແຫຼະ ດຽວຝຶກໄປເວົ້າ ການເວົ້າການວ່າ ເຮົາກໍໄປເບິ່ງນະ ເວົ້າການເວົ້າການວ່າແບບນີ້ ມັນມ່ວນ ມັນ ການວາງເນື້ອວາງໂຕແບບນີ້ຫັ້ນນະ ການເວົ້າການວ່າແບບນີ້ມັນຈັ່ງມ່ວນ ເວົ້າຈາເວົ້າໂດຍແນວນີ້ຈັ່ງມ່ວນ. ເຫັນຜູ້ໃຫຍ່ຜູ້ເຕ ຫຼືວ່າເຫັນໃຜກະຢ່າ ເຮົາກໍຕ້ອງນົບວ່າ ສະບາຍດີເດີ ເຫັນໃຜກໍສະບາຍດີເດີນະ ສະບາຍດີ. ການເອົາຫຍັງນຳເຂົາກໍຂອບໃຈເດີພໍ່ເດີແມ່ເດີ ຄືເຮົາໄປຊື້ຄືຫຍັງ ຄືເຄື່ອງເຈົ້າບໍ່? ໂດຍ. ເຮົາຊື້ແລ້ວ ຂອບໃຈຫຼາຍເດີພໍ່ເດີ ແມ່ນຢູ່ເຮົາໄດ້ໄປຊື້ໃຫ້ເຂົານະ. ໂດຍ. ແຕ່ເຮົາກໍຂອບໃຈຫຼາຍເດີ ໄປຈ່າຍເງິນໃຫ້ເຂົາແຫຼະ ພີ່ນ້ອງເອີຍເນາະ ແບບນັ້ນ. ໂດຍ. ໂອເຄ ມີແຕ່ໄປຫາບ່າວຕູນເດີ. ໂດຍ. ໄປ. ອ້າວ ພີ່ນ້ອງ ໄປຫາເຮືອນນ້ອງບອງເພິ່ນຄັ້ງແລກເດີພີ່ນ້ອງ ຂອງບ່າວສາຍເພິ່ນ. ໄປເບິ່ງກັນພີ່ນ້ອງ ເຮືອນນ້ອງບອງ ບ່າວສາຍກໍຍັງບໍ່ທັນເຄີຍມາພີ່ນ້ອງເອີຍ ມາຄັ້ງແລກຄືກັນ ຍັງບໍ່ທັນເຫັນເຮືອນນ້ອງບອງ. ໂອ້ ພີ່ນ້ອງ ງາມເດ້ພີ່ນ້ອງ ເຮືອນເພິ່ນ ເຮືອນນ້ອງບອງເພິ່ນ ພີ່ນ້ອງເອີຍ. ເອົາ ຂຶ້ນໄປຫາເພິ່ນນີ້ເດີພີ່ນ້ອງ. ອະນຸຍາດຂຶ້ນເຮືອນເດີ. ເອົາ ໄປຫານ້ອງບອງເພິ່ນ. ໂອ້ ເຮືອນໃຫຍ່ພີ່ນ້ອງ. ສະບາຍດີເດີ ສະບາຍດີເດີ. ເອົ້າ. ສະບາຍດີອ້າຍຕູນ ສະບາຍດີນ້ອງບອງ. ອ້າວ. ມາກິນເຂົ້າ. ອ່ະ ກິນເຂົ້າ ກິນ ກິນ ກິນ. ມາ ສະບາຍດີເດີ. ສະບາຍດີ. ກິນເຂົ້ານຳກັນ. ກິນ ກິນ. ມາຈາກໃສ? ອ້າວ ອ້າຍບອກໃຫ້ມາວ່າຊື້ທໍ່ບໍ? ໂອ້ ອ້າຍໂທຖາມລົດນຳບ່າວນົງຫັ້ນບໍ? ໂດຍ ໂດຍ. ບ່າວນົງບອກໃຫ້ນ້ອງໄປບໍ? ໂດຍ ເພິ່ນວ່າໃຫ້ອ້າຍ ເອີຍ ໃຫ້ນ້ອງໄປ. ອໍ ບອກໃຫ້ນ້ອງໄປຊື້ບໍ? ໂດຍ. ມັນຊິບໍ່ລົບກວນນ້ອງບໍ? ບໍ່ເປັນຫຍັງ ຢູ່ຫັ້ນກໍມີອ້າຍມິກເພິ່ນຊ່ອຍບ່າວນົງແລ້ວເດ້. ໂອ້ ສອງຄົນວ່າຊັ້ນ. ໂດຍ ໂດຍ. ກໍເລີຍເພິ່ນວ່າໃຫ້ບ່າວສາຍໄປຊ່ອຍບ່າວຕູນອີກເພິ່ນວ່າ ຊ່ອຍທາງນ້ອງບອງເພິ່ນ. ຂອບໃຈ ຂອບໃຈຊັ້ນ. ຂອບໃຈເດີ. ມາທີ່ກິນເຂົ້າ ກິນເຂົ້ານຳກັນກ່ອນ. ບ່າວສາຍກິນແລ້ວ ກິນແລ້ວ. ກິນແລ້ວບໍ? ໂດຍ. ໄດ້ອາຫານດີກິນເນາະ. ແນວນີ້ແຫຼະນ້ອງເອີຍ. ໂດຍ. ເຮົາບໍ່ສາມາດໄປຫາກິນນຳປ່ານຳດົງ ເຊິ່ງຕະຫຼາດເອົາ ໄດ້ລູກໄດ້ເມຍຈັ່ງໃດ ໂອ້ຍ ເສັດບາດນີ້ ເມຍບໍ່ມີແນວເຮັດໃຫ້ກິນ. ກິນນີ້ກໍໄດ້. ໃຫຍ່ເນາະເຮືອນນີ້ເນາະ. ກໍປະມານ ນ້ຳກິນ. ໂດຍ ຂອບໃຈ ຂອບໃຈ. 6 ຄູນ 7. 6 ຄູນ 7. ເບິ່ງ 7 ຄູນ 8 ເຮືອນ. ໂດຍ. 7 ຄູນ 8. ບ່າວສາຍກໍຂຶ້ນມາຄັ້ງແລກເດ້ນີ້. ຄັ້ງແລກເລີຍເນາະ. ໂດຍ. ຜົນງານບ່າວນົງ. ໂອ້ ນີ້ຜົນງານບ່າວນົງ. ໂດຍ. ລວມທັງ ຈະຊິເວົ້າຫຍັງ? ບໍ່ ບໍ່ ອ້າຍວ່າຊິເວົ້າຫຍັງ? ນ້ອງ ນ້ອງຊິເວົ້າຫຍັງ? ເອົາ ເວົ້າມາເລີຍ. ກໍວ່າຫຍັງ ອັນນັ້ນ ໂຕຊັກຜ້າແລ້ວລະບໍ່ວະ? ໂອ້ ຍັງເທື່ອ. ຍັງບໍ່ພໍທໍ່ເນາະ. ແມ່ນໆ. ໂດຍ. ອ້າຍຍັງບໍ່ທັນດຳເນີນ ເພາະວ່າຊິເຮັດ ກໍໄດ້ຢາກເຂົ້າ ກິນເຂົ້າກ່ອນ. ໂອ້ຍ ຫິວເຂົ້າ. ໂດຍ ກໍຊິນັບກ່ອນ ແຕ່ວ່າອ້າຍນັບເບິ່ງແລ້ວ ປຶກສາກັບບ່າວນົງ ຖາມເບິ່ງວ່າມັນຖືກຈັກ ທໍ່ບໍ່? ຂໍ້ງໍນະ. ໂອ້ ມັນຖືກຈັກອັນ? ໂດຍ. ນັບເບິ່ງ ໂອ້ ຫົກອັນ ອ້າຍຊື້ແຕ່ສອງ. ບໍ່ພໍ. ບໍ່ພໍ. ໂດຍ. ຕອນບ່າວສາຍມາກໍເຫັນຢູ່ ໄກ່ນ້ອງ ບ່າວໄປຊື້ປູນ ຢູ່ ວ່າຢູ່ຮ້ານເຫັນບ່າວຕູນຊື້ທໍ່ເຫັນຢູ່. ແມ່ນບໍ່? ໂດຍ. ຄືບໍ່ທັກທາຍ? ແຕ່ອ້າຍບໍ່ໄດ້ຖ່າຍຫຍັງຢູ່ຫັ້ນ ອ້າຍໄປຊື້ ອ້າຍບໍ່ໄດ້ເຮັດຫຍັງ. ໂດຍ. ໄປກັບບ່າວຝົນ. ອໍ. ໄປຊື້ທໍ່ ຕອນແລກວ່າຊິໃຫ້ນ້ອງເພິ່ນ ບອກນ້ອງວັນຊີເຮັດ ກໍນ້ອງວັນຊີບໍ່ທັນ ໄປວຽກມາ ກໍເລີຍຕ້ອງມາເຮັດໃຫ້ເລີຍ. ອໍ. ມາໃຫ້ນ້ອງເພິ່ນ. ເປັນຈັ່ງໃດ? ສ່ອງ ສ່ອງ ໂອເຄແລ້ວບໍ່? ໂອເຄຢູ່. ເປັນຕາຫົວວ່າ ຕື່ນເຕັ້ນເດ້ນີ້. ມັນຈະອ້າຍເວົ້າເນາະ ເວົ້າຈະຖາມ ນ້ອງບອງບໍ່ເວົ້າຫຍັງ ໃຫ້ນ້ອງຊາຍຖາມນ້ອງບອງເລີຍ ອ້າຍກິນເຂົ້າບັດນີ້. ຖາມເອງເລີຍ ບ່າວຊາຍຈັກຊິຖາມແບບໃດແລ້ວບັດນີ້ ຍັງບໍ່ທັນອັນນັ້ນຊ້ຳ ຍັງຢາກສັ່ນໆຢູ່. ສັ່ນບໍ່ ອາຍບໍ່? ໃຫ້ອ້າຍຖາມໃຫ້ກໍໄດ້. ນ້ອງແຫຼະດີເປັນຄົນຖາມ ອ້າຍນີ້ມັນເບິດແນວຊິຖາມແລ້ວ. ເອົາ ມັນຈະຊິກັດກັນນັ້ນແຫຼະ ຫຍອກ. ຄັ້ງແລກກະຢາກຖາມວ່າ ໂອ້ຍ ຢ້ານ FC ນ້ອງບອງຖະຫຼົ່ມອີກບໍ່ຈັກ. ບໍ່ເປັນຫຍັງ ຖາມໄດ້ເລີຍ ຖ້າຕອບໄດ້ກໍຊິຕອບ ຕອບບໍ່ໄດ້ກໍບໍ່ຕອບ. ຄັ້ງແລກນີ້ນ້ອງບອງບໍ່ຊອບ ມັກບ່າວຕູນກ່ອນ ຫຼືວ່າບ່າວຕູນມັກນ້ອງບອງກ່ອນນະ? ຢາກຮູ້ຕົວນີ້. ໂອ້ ອັນນີ້ບໍ່ ເບິ່ງຄລິບຍັງບໍ່ທັນຮູ້ເດ້. ແຕ່ວ່ານຳຄລິບນ້ອງເລີຍເດ້ ຖ້າຊິຕອບເດ້. ໂດຍ ຄລິບນຳອ້າຍກໍຍັງບໍ່ທັນໄດ້ມີຕົວນີ້. ຍັງ ຍັງ. ອັນແລກຢາກໃຫ້ໂອກາດຖາມຄັ້ງແລກເລີຍ. ໄດ້ ຢາກຖາມຄາໃຈຢູ່ຕອນນີ້. ບໍ່ຮູ້ວ່າໃຜມັກໃຜຜູ້ໃດກ່ອນຫັ້ນນະ. ໂດຍ ອີ່ຫຼີ ແຕ່ວ່າຕ່າງຄົນຕ່າງຮູ້ສຶກດີຕໍ່ກັນ. ອໍ ອັນນັ້ນ ແຕ່ວ່າມັກພ້ອມກັນເລີຍ. ປະມານນັ້ນແຫຼະ ຄິດວ່ານະ ວ່າທາງນີ້ກໍຮູ້ສຶກດີ ທາງນີ້ກໍຮູ້ສຶກດີ. ໂດຍ ປະມານນັ້ນ. ເບິ່ງແຕ່ໃນຄລິບນີ້ຍັງບໍ່ທັນຮູ້ ເຫັນຫວານ ຫວານແວວຢູ່. ບໍ່ໄດ້ຫວານເດ້ ສ່ຳນີ້ໃດ ຍັງບໍ່ຫວານເລີຍ. ໂຕໃດນ້ອງເບິ່ງຫວານ? ອັນນັ້ນເດ້ ຢູ່ກົກກາເຟຫັ້ນ. ກົກກາເຟ. ໂດຍ. ກົກກາເຟ ມື້ໄປຂໍໂທດອ້າຍຫັ້ນນະ. ໂຕມື້ວານນີ້ບໍ່? ແລ້ວກໍໂຕຕອນນຳໄອ້ຕຽງ. ນຳໄອ້ຕຽງ. ໂດຍ ນັ້ນຄືຈຸດເລີ່ມຕົ້ນ. ຕອນນັ້ນແຫຼະເບິ່ງ ໂອ້ ໂດຍ ກິນນິດໜ້ອຍແລ້ວ. ໂດຍ ເອົາ ກິນໄດ້ ຢ່າອາຍ ຂ້ອຍອາຍເດ້. ເບິ່ງນ້ອງຊາຍຄືຄົນຂີ້ອາຍເນາະ. ໂດຍ ຂີ້ອາຍແລ້ວ. ອາຍບໍ່? ຄືແບບບ່າວນົງແຫຼະ. ຍັງແບບອາຍໆແດ່. ບ່າວນົງນີ້ ຄັນຄົນທີ່ລາວບໍ່ຮູ້ຈັກນະ ລາວບໍ່ປາກເລີຍ. ໂດຍ. ລາວຈະຢູ່ແນວນັ້ນ ລາວບໍ່ເວົ້າເລີຍ ກັບຄົນທີ່ລາວບໍ່ຮູ້ຈັກ ລາວຈະບໍ່ເວົ້າ ບໍ່ທັກ ບໍ່ຖາມ ແບບນັ້ນນະ. ແຕ່ຖ້າກັບຄົນທີ່ລາວຮູ້ຈັກນີ້ ລາວເວົ້າ ເວົ້າ ຄືກັບອ້າຍນີ້ ລາວມັກເວົ້າສະໄຕແບບສັ່ງສອນ. ໂດຍ. ບ່າວນົງ ແບບບໍ່ມີສະໄຕແບບຫຍອກກັນ ບໍ່ມີ ຄັນໄປນຳກັນນີ້ບໍ່ມີເດ້ ສະໄຕແບບວ່າ ແບບ ແບບຫຍອກ ແບບຫຍອກກັນບໍ່ມີ. ບໍ່ມີ. ມີແຕ່ສະໄຕແບບຈິງຈັງ ແບບເວົ້າເລື່ອງວຽກເລື່ອງງານເລີຍ. ໂດຍ. ບ່າວນົງໄປນຳກັນ ໄປນຳກັນຕະຫຼອດ ບໍ່ມີສະໄຕແບບວ່າຫຍອກຫົວກັນ. ແຕ່ວ່າໄປກັບໄອ້ຕຽງນີ້ ມີການຫຍອກແດ່ ແຕ່ວ່າຈິງຈັງຫຼາຍກວ່າຫຍອກກັບໄອ້ຕຽງ. ດົນແລ້ວກິນເຂົ້າ ບາງຢານີ້ ຊິເລືອດ ຊິເຊົາແລ້ວນີ້ ເຊົາແລ້ວ ນະ ຕື່ມເນາະ. ຈັ່ງໃດກິນອີ່ມເດ້. ຈັກຊິວ່າ ຫຍັງ. ນ້ອງມາແຕ່ບ້ານບໍ່? ໂດຍ ມາແຕ່ບ້ານ. ມາແຕ່ບ້ານຈາກກຳແມ່ນບໍ່? ໂດຍ. ມາແລ້ວກໍແວ່ເຮືອນອ້າຍ ແລ້ວກໍເຂົ້າມາຫານ້ອງກະເດີຍເພິ່ນອີກ. ນ້ອງກະເດີຍຍັງຢູ່ເຮືອນບໍ່? ຍັງຢູ່ຕອນນັ້ນ. ໂອ້ ມື້ນີ້ຢູ່ເດີ ໂດຍ ແມ່ນຊິແວ່ໄປຫາ. ໂດຍ. ດຽວຈະໄປຫານ້ອງກະເດີຍຢູ່ ໄປເບິ່ງ ປະຕູນກໍບໍ່ໄດ້ໄປເຮັດຫ້ອງນ້ຳນ້ອງກະເດີຍຫຼາຍມື້ແລ້ວ. ຫຼາຍມື້ແລ້ວ. ແຕ່ວ່າຫ້ອງນ້ຳນ້ອງກະເດີຍນີ້ຍົກໃຫ້ບ່າວນົງເລີຍ. ຊິແລ້ວແລ້ວເດ້. ນັ້ນ ເຫັນບໍ່ ຈົນຊິແລ້ວ ບ່າວນົງເຮັດ. ມາພໍດີສາມຄົນເລີຍກັບບ່າວມິກເພິ່ນ. ບ່າວມິກ. ບ່າວມິກ. ເພິ່ນບ້ານໃດ ບ່າວມິກ? ເພິ່ນກໍເຮັດ ອ້າຍຂອງຂ້ອຍ. ອ້າຍຂອງນ້ອງເອງບໍ່? ໂດຍ. ນ້ອງຊາຍບ່າວນົງ. ແມ່ນ. ນ້ອງກັບນ້ອງຊາຍຄີງເລີຍບໍ່? ໂດຍ ນ້ອງຄີງເລີຍຫັ້ນ ກັບນ້ອງຊາຍຄີງອີກ. ອໍ. ຖືກເມຍປະເດ້ ເມຍປະ. ໂອ້ ເມຍປະ. ໂດຍ. ເຮັດຈັ່ງໃດບັດນີ້ຖືກເມຍປະ? ອັນນັ້ນ ເປັນພໍ່ຮ້າງແນ່ເນາະ ເຂົາເອີ້ນ ພໍ່ຮ້າງ. ອ້າຍມິງເພິ່ນກໍເຮັດຄລິບຄືກັນບໍ່? ກຳລັງສ້າງມື້ນີ້ເດ້ເພິ່ນ ຈັກໜ່ອຍເພິ່ນກໍມາ ບາງທີເພິ່ນກໍຊິມານີ້ບໍ່ ຖ້າເພິ່ນເຮັດອັນແລ້ວ ກຳລັງເປີດຊ່ອງມື້ນີ້. ບ່າວນົງເປີດໃຫ້ບໍ່? ໂດຍ. ທີ່ນ້ອງມານີ້ ນ້ອງຊິມາຖາມວ່າຊິໃຫ້ຊື້ຫຍັງບໍ່? ໂດຍ ໂດຍ ວ່າຊິຊື້ຫຍັງແດ່? ເທົ່າໃດເດ້ເນາະ ອັນນັ້ນເດີ ຄໍງໍນັ້ນ. ໂດຍ. ຄໍງໍ ຄໍງໍເບີຫຍັງ ມັນມີ 06 ບໍ່? ຄໍງໍ ທ 18. ທ 18. ໂດຍ. ໂດຍ. ມີແຕ່ຄໍງໍ ຕົວຄໍງໍຈັ່ງຊີ້ຊື່ໆ. ອໍ. ທ 18 ທີ່ 50 ພັນ ໜ້າຈະພໍຢູ່. ເອົາຈັກອັນ? ເອົາສີ່ອັນ. ໂດຍ. ດຽວອ້າຍກໍຊິລົງໄປເຮັດຖ່າຍຫັ້ນເລີຍ. ໂດຍ ໂດຍ. ໂດຍ ພໍກິນເຂົ້າກິນນ້ຳແລ້ວແລ້ວ ເຮັດແຕ່ນັ້ນເລີຍ ໃຫ້ມັນແລ້ວໄວ. ນ້ອງກໍຊິໄປເລີຍ. ໂດຍ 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 ຄ່ອຍໄປຄ່ອຍມາ. ໂດຍ ໂດຍ. ໂດຍ. ໄປກ່ອນ ໄປຊື້ກ່ອນ ດຽວມາ. ໂດຍ. ມາພີ້ຈີ. ໄປພີ່ນ້ອງ ໄປຊື້ທໍ່ໃຫ້ທາງນ້ອງບອງກັບບ່າວຕູນເພິ່ນພີ່ນ້ອງ. ພຸ້ນແຫຼະ ເຈີກັນຢູ່ຮ້ານນອກພຸ້ນແຫຼະພີ່ນ້ອງເອີຍ ຊິໄດ້ເປີດຄລິບ ເພາະວ່າໂທລະສັບບ່າວຊາຍກໍຢາກສັ່ນໆແດ່ພີ່ນ້ອງ ຊິໄດ້ຮອດຮ້ານແຫຼະ ຊິໄດ້ເປີດພີ່ນ້ອງເອີຍ. ໄປກັນເລີຍພີ່ນ້ອງ ໄປຊື້ທໍ່ງໍໃຫ້ທາງບ່າວຕູນເພິ່ນ ເພິ່ນຫາໃຫ້ບ່າວຊາຍໄປຊື້ພີ່ນ້ອງເອີຍ ເພິ່ນໃຫ້ບ່າວຊາຍໄປຊ່ວຍແດ່ພີ່ນ້ອງ. ໂອ້ ບັນຍາກາດໂຄດດີເລີຍພີ່ນ້ອງ ອາກາດ ເມື່ອວານນີ້ຝົນຕົກພີ່ນ້ອງເອີຍ ມື້ນີ້ບົດໆແດ່ພີ່ນ້ອງ ມື້ນີ້. ພີ່ນ້ອງ ໄປຊື້ທໍ່ງໍກັນ. ໃສເດ້ທໍ່ງໍ. ພໍ່ ທໍ່ງໍຢູ່ໃສ? ທໍ່ງໍ ທໍ່ງໍ ທໍ່ງໍ. ເອົາ ເທົ່າໃດ? 18 18. ໂດຍ ເອົາສີ່ອັນ. ອັນເທົ່າໃດ? ຫົກ 6000 ພີ່ນ້ອງ. ຫົກສີ່ເທົ່າໃດ? ຫົກສີ່ 24. ຫົກສີ່ 28. ຫົກສີ່ 28. ເອົາ ຫົກສີ່ 24 ເນາະ. ໂດຍ. ອັນນີ້ກ່ອນ ອັນແບນໄປ ແບນ ກ່ອນແກເທົ່າໃດເບົາ? 26 ບໍ່? ໂດຍ 26. ໃຈເດີພໍ່. ເອີ. ໄປພີ່ນ້ອງ ບັດນີ້ ບ່າວຕູນເພິ່ນ ທໍ່ໜຶ່ງ 6000 ກີບພີ່ນ້ອງ. ໄປກັນເລີຍ. ໂອ້ ອັນນີ້ບັນຍາກາດໜາວພີ່ນ້ອງ ທາງບ້ານທ່າຮັ່ງ ໜາວແຫຼະເດີພີ່ນ້ອງ ເພາະວ່າອາກາດໜາວໆ. ແຕ່ກາເຟພີ່ນ້ອງເອີຍ ກາເຟ ກາເຟເຂົານັ້ນແຫຼະ. ໄປເຮືອນນ້ອງບອງ ມີແຕ່ກາເຟພີ່ນ້ອງເອີຍ ກາເຟເຂົາສີພີ່ນ້ອງ ແມ່ນບໍ່? ເຂົາສີແລ້ວກໍເອົາມາຕາກພີ່ນ້ອງເອີຍ. ຮອດແລ້ວເຮືອນນ້ອງບອງ. ໄປພີ່ນ້ອງ ໄປໃຫ້ທໍ່ທາງນ້ອງບອງເພິ່ນ. 6,000 ກີບ. ໄປພີ່ນ້ອງ ໂອ້ຍ ລືມທໍ່ວ່າ. ອັນ 6,000 ກີບ. ໂອ້ ເຄື່ອງຊັກຜ້າໃຫຍ່ເດ້ພີ່ນ້ອງ. ໂອ້ ໃຫຍ່ເນາະ. ເທົ່າໃດນີ້? 5 ລ້ານປາຍ. 5 ລ້ານເນາະ. ອ້າວ ບ່າວຕູນ ຂອບອົກຂອບໃຈຫຼາຍໆ. ໂດຍ ໄປ ພໍດີແລ້ວບາດນີ້ ພໍດີເລີຍ ພໍດີເລີຍ. ດີໃຈເລີຍ. ລອງເບິ່ງ ລອງເບິ່ງ ເອົາ ເອົາ ຕົວນີ້ປັ່ນຫຍັງດຽວນີ້? ປັ່ນແຫ້ງ. Yes sir. ປັ່ນແຫ້ງ. ໃຫຍ່ເນາະ. ໃຫຍ່ ໃຫຍ່. 5 ລ້ານ ໂອ້ ພີ່ນ້ອງເອີຍ. 5 ລ້ານ 7 ແສນ. 5 ລ້ານ 7 ແສນ. 75 ພັນ. ໂອ້ ຈື່ເນາະ. ມີປ້າຍ. ມີ ເພິ່ນບໍ່ຫຼຸດໃຫ້ຊ້ຳ ຂໍລະ ເພິ່ນວ່າ ໂອ້ຍ ລາຄານີ້ລາຄາເຕັມ. ໂອ້ ໃຫຍ່ເນາະ ທາງໃນມັນ ໃຫຍ່ ຊັກຜ້າຫົ່ມໄດ້ເລີຍ ເພິ່ນວ່າ. ຊັກຜ້າຫົ່ມພໍດີເລີຍນີ້. ໂອ້ ໃຫຍ່ເນາະພີ່ນ້ອງ. ເອົ້າ ມີນ້ຳບໍ່? ນ້ຳເດີນເທິງບໍ່? ນ້ຳຍັງ ຍັງ ຍັງ. ນີ້ແຫຼະ ກຳລັງຊິແລ່ນທໍ່ຈັກໜ້ອຍ. ອໍ ຊິແລ່ນທໍ່ໃຫ້ນ້ອງເພິ່ນ. ໂອ້ຍ ອັນນີ້ກໍອວຍໄປທາງພຸ້ນ ອັນນີ້ ລະບາຍນ້ຳ. ໂດຍ. ຕົວນີ້ລະບາຍນ້ຳກໍໄປທາງພຸ້ນ ໃສ່ທໍ່ໄປພຸ້ນ ລະບາຍນ້ຳ. ມີນ້ຳ ອັນນັ້ນ ນ້ຳໂປ້ມ ແຕ່ວ່າ ໂດຍ ຢູ່ນີ້ມີນ້ຳໂປ້ມ. ໃຄມີນ້ຳໂປ້ມ. ນີ້ ຖ່າຍເຫັນຮອດນາທີ. ຮະ? ຖ່າຍໃຫ້ຮອດນາທີ. ນີ້ແຫຼະທໍ່ ທໍ່ອັນນີ້ ທໍ່ໃສ່ນ້ຳຫັ້ນເນາະ. ອັນນີ້ວ່າຊິເຮັດທໍ່ລະບາຍ ລະບາຍ ລະບາຍ ທໍ່ລະບາຍ. ມັນບໍ່ໜ້ອຍບໍ່? ພໍດີ ເດ້ ພໍດີ. ລະບາຍຕົວນີ້ບໍ່? ແມ່ນ ທໍ່ລະບາຍ. ອັນນີ້ທໍ່ເອົານ້ຳ ເອົານ້ຳຕັ້ງແຕ່ພຸ້ນ. ດຽວຊິຕັດກ່ອນ. ນ້ຳປະປາບໍ່ ທາງນີ້ ນ້ຳປະປາ? ນ້ຳປະປາ. ອໍ ໃສ່ນ້ຳປະປາ. ໂດຍ. ຈັກໜ້ອຍໃສ່ນ້ຳໂປ້ມ ຈັກໜ້ອຍນີ້. ເອົາ ເອົາ ບໍ່ທັນເຫັນເນາະ. ມີນັ້ນບໍ່ນ້ອງບອງ? ສຽມ ສຽມຂຸດ. ເອີ ສຽມຂຸດນີ້ ຂຸດແດ່ ຂຸດໜ້ອຍໜຶ່ງໃຫ້ເພິ່ນ ຂຸດໄປເລີຍເນາະ ປະມານສ່ຳນີ້ແຫຼະ. ໂດຍ. ໃສ່ນັ້ນກໍໄດ້ບໍ່? ແບກ ແບກກໍໄດ້ ຄັນໄດ້. ເປັນແລ້ວເນາະມື້ນີ້. ວ່າເປັນຊ່າງແລ້ວມື້ນີ້. ບໍ່ໄດ້ເປັນຊ່າງ ແຕ່ວ່າຮຽນຮູ້ ເຮົາຕ້ອງຮຽນຮູ້ ຮຽນໄປເລື້ອຍໆ ເປັນເອງບັດນີ້. ແມ່ນ. ແຕ່ລະລາຍເຮືອນນະເນາະ. ນ້ຳມັນກໍເອົາລົງດິນບໍ່ ຫຼືວ່າເອົາຂຶ້ນທາງເທິງບໍ່? ຫື? ນ້ຳມັນ ນ້ຳຕົວໃດ? ນ້ຳສະອາດ. ນ້ຳສະອາດ. ໂດຍ. ສະອາດຕົວໃດ? ສະອາດເດ້ ແບບນ້ຳເຮົາຊິໃສ່ທາງເທິງ. ເອີ ກໍນີ້ແຫຼະ ຕົວນີ້ເນາະ ຂຶ້ນ ແມ່ນ ແມ່ນ ປະມານນີ້ ນ້ອງກໍຂຸດນັ້ນເດີ ນີ້ ຂຸດພຸ້ນເລີຍ ຂຸດຖົມສະບາຍ. ແທກກ່ອນ. ນັ້ນແຫຼະ ສ່ຳນີ້. ມັນບໍ່ຄົດບໍ່ຫັ້ນ? ປະມານນີ້ ຮອດເສົານີ້ ໄດ້ຢູ່ ທໍ່ຕົວນີ້ມັນໄປໄດ້ຢູ່. ຮອດເສົາ ພາຈະຂຶ້ນໃສ່ນີ້ ກະເປົາພໍ່ເອກ ນາງເອກບໍ່ໄດ້ຈັບໃຫ້ເນາະ ກະເປົາພໍ່ເອກເນາະ. ນາງເອກຫຍັງ? ຕາຍແລ້ວ ນາງເອກນີ້ກໍໄດ້ ບໍ່ຈັບໃຫ້ເນາະ. ຢ້ານຂອງຊິເສຍເດ້. ໄມ່ມີຄັບ ໄມ່ມີຂອງຄັບ. ໂອ້ ແຂງໄດ໋ດິນນີ້ ມັນແໜ້ນໄດ໋ບໍ່? ໄດ້. ຫີນ ສ່ຳໃດສ່ຳໜຶ່ງພໍແລ້ວ ສ່ຳໃດສ່ຳໜຶ່ງ ສ່ຳມັນບິດທໍ່ເນາະ. ໄດ້. ໂອ້ ແໜ້ນຂະໜາດ. ອອກເດ້. ບ່າວຕູນສູ້ເລີຍ. ເບິ່ງຊິເບິ່ງ. ສ່ຳນີ້ ພໍດີ. ນ້ຳປະປາຂຶ້ນບໍ່? ແມ່ນໆ ນ້ຳປະປາ ນ້ຳປະປາ ນ້ຳປະປານີ້ແຫ້ງຢູ່ ແຫ້ງ ຊີດ ເວລາປ່ອຍ ແປັບດຽວນະ. ໂອ້ ບໍ່ໄດ້ຊື້ອັນນັ້ນມາເດ້. ຊື້ຫຍັງອີກ? ປັກສຽບ. ໂອ້ ເຮັດແບບປັກອັນນັ້ນ ປັກສີດຳນັ້ນສະບາຍ. ແມ່ນ ເອົາແບບນັ້ນສະບາຍ. ສຽບກໍຢູ່ປະມານນີ້. ຕົວນີ້ມີແຕ່ສຽບໄວ້ເລີຍເນາະ. ແປັບ. ສຽບໄວ້ສູງໆ ເລີຍ ຢ້ານນ້ຳ. ມີແຕ່ຊິເຮັດຊົ່ວຄາວກ່ອນ ຊິໄປເອົາ ປູນກໍມີແລ້ວ ໂອ້ຍ ນີ້ປູນ ຊິກໍ່ກັນໄວ້ຊື່ໆຢູ່ນີ້ ບໍ່ໃຫ້ ແຂງໝົດເລີຍ ແຂງແລ້ວ ຍັງ ໂອ້ ແຂງແລ້ວເນາະ ຍັງຢູ່ ຍັງຢູ່ ໄດ້ຢູ່ ນີ້ຊິກໍ່ ນີ້ ກໍ່ກ່ອນ ບໍ່ໃຫ້ມັນໜີນະ ບໍ່ໃຫ້ມັນໜີ ບໍ່ໃຫ້ມັນເຄື່ອນ ດຽວອັນ ບັດເທພື້ນກໍຈຶ່ງວ່າກັນໃໝ່ ເອົາສ່ຳແບບມັນເກາະ ບໍ່ໃຫ້ມັນເຄື່ອນນະນະ ມັນມັກເຄື່ອນ ຕົວເວລາປັ່ນແຮງເນາະ ແມ່ນ ເວລາປັ່ນແຮງເຄື່ອນ ມັນຊິນັ້ນ ຮຶບ ຫ້ອງນ້ຳ ຫ້ອງນ້ຳບັກໃຫຍ່ ຫ້ອງນ້ຳກະ ຕັດສ່ຳນີ້ ເອົາເບິ່ງເຈະ ເອົາເລື່ອຍໆ ເຈະ ເຈະອີກ ເຈະ ລາຍຊື່ເດ້ ຊິເອົາອອກເຮັດຫຍັງ? ມັນຊື່ ເຂົ້າໃຈບໍ່? ຄຸນເຂົ້າໃຈໄໝ? ຫຼືວ່າຄຸນໄມ່ເຂົ້າໃຈ? ນັ່ງໃຫ້ກຳລັງໃຈ ບໍ່ເຂົ້າໃຈໃຫ້ກຳລັງໃຈພໍ. ເອົາ ເຂົ້າຕໍ່ ດຽວຈັກໜ້ອຍໃສ່ ເຮົາກໍປະກອບໄປເບິ່ງກ່ອນ ແລ້ວຈຶ່ງໃສ່ອັນນັ້ນ ໃສ່ ປະກອບໄວ້ກ່ອນ ແລ້ວຈຶ່ງໃສ່ກາວ. ມັກສູງສ່ຳໃດນ້ອງບອງ? ນ້ຳ ນີ້ແຫຼະ ໝໍ້ນີ້ແຫຼະນີ້ ສ່ຳນີ້ແຫຼະນີ້. ບ່ອນສຸມໄຟເດ້? ສຸມໄຟກໍຢູ່ນີ້ ເບື້ອງນີ້ ເບື້ອງນີ້ກໍໄດ້ນີ້. ບ່ອນສຸມໄຟເຮັດເບື້ອງນີ້. ເບື້ອງນີ້ກໍໄດ້. ມັນໂຍດໄດ້ອ້າຍ. ຮະ? ເອົາເຂົ້າໄປໃນນີ້ນະ. ຕົວນີ້ບໍ່? ເວລານ້ຳເຂົ້າມັນໂຍດເນາະ. ມັນໂຍດໜຶ່ງ ເວລານ້ຳເຂົ້າໄປ ກໍບໍ່ໄດ້ໂຍດແຮງດອກ ປະມານສ່ຳນີ້ແຫຼະໂຍດ. ກໍເອົາເຊືອກມັດ. ບໍ່ ປະມານນີ້ແຫຼະ. ສ່ຳນີ້ຈຶ່ງບໍ່ໂຍດ ສ່ຳນີ້ບໍ່ໄດ້ໂຍດແລ້ວ ສ່ຳນີ້ ບໍ່ໂຍດ ຖ້າມັນເຄັ່ງເນາະ. ສ່ຳນີ້ ສູງສ່ຳນີ້. ກໍປົດອອກກ່ອນຕິ. ໂອ້ ເວົ້າ ຄຸນໄດ້ໃຊ້ແລ້ວບາດນີ້ ຄຸນໄດ້ແລ້ວ. ອັນແລງປັ່ນເລີຍ ປັ່ນເລີຍຈັ່ງນັ້ນ. ພໍດີເລີຍ. ຍັງ ໃຫ້ໃສ່ທໍ່ໜ້ອຍ ໃສ່ທໍ່ໜ້ອຍເອົາ. ນີ້ແຫຼະ ທໍ່ນີ້ແຫຼະນີ້ ນີ້ ມັດ ນີ້ ດີງາມ. ເກັ່ງບໍ່? ເປັນບໍ່? ອ້າຍເປັນບໍ່? ເອົ້າ. ບໍ່ແໜ້ນ. ອອກ. ເອົາຕົວໃໝ່ມາ ມັນບໍ່ຖືກ. ຫົວຫຍັງ? ຄຸນຫົວອະໄລ? ເອົາຕົວໃໝ່. ໂອ້ ອ້າຍເຈົ້າຊື່ນິກເນາະ. ໂດຍ ນິກ ນິກບໍ່ ຫຼືວ່າມິກ? ມິກ. ມິກ ມິກ. ມິກ. ມ ໃສ່ສະຫຼະອິກ ມິກ. ເອົາເມຍ 5 ປີເລີຍ. ເອົາເມຍຄົນທາງໃດ? ບ້ານເກາະ ເກາະລະກາງ. 5 ປີນະ. ເມື່ອຄູ່ເດືອນເມື່ອ. ໂອເຄ ບາດນີ້ແນ່ ໄດ້. ຄືຊິບໍ່ໂຢດດອກ. ນີ້ ຄັນນ້ຳບໍ່ແຮງບໍ່ເປັນຫຍັງ. ບໍ່ໂຢດດອກ ສ່ຳນີ້ບໍ່ໂຢດ. ມັນແຂງ. ນີ້. ມັດຢູ່ນີ້ ຢູ່ນີ້ ມັດຢູ່ນີ້ ເອົາເຊືອກມັດ. ໂອເຄ ຫາງໄວ້ຮຽບຮ້ອຍ ບາດນີ້ກະຂຸດ ຂຸດ ຂຸດ. ດິນແໜ້ນເລີຍ ດິນ. ແຂງເນາະ. ມັນມີຫີນ. ມີຫີນ ກ້ອນໃຫຍ່ບໍ່ຈັກ. ອ້າວ ພີ່ນ້ອງ ຄລິບນີ້ກະຈົບພຽງເທົ່ານີ້ເດີພີ່ນ້ອງ. ຈົບແລ້ວ? ຍັງ. ໃຫ້ນ້ອງບອງເພິ່ນ. ກຳລັງໃຈບ່າວຕູນ. ໃຫ້ກຳລັງໃຈບ່າວຕູນ. ເຂົ້າໃຈໄໝ? ຄຸນໄມ່ເຂົ້າໃຈເລີຍ. ຄຸນບອງ ແນວໃດ? ອ້າວ ຈັ່ງໃດນ້ອງບອງ ຄວາມຮູ້ສຶກທີ່ ໂດຍ ນ້ອງກະຮູ້ສຶກດີໃຈ ທີ່ອ້າຍຕູນເພິ່ນມາເຮັດນີ້. ໂດຍ ພີ່ນ້ອງ ຄລິບນີ້ກະຊິໄດ້ຈົບພຽງເທົ່ານີ້ເດີພີ່ນ້ອງ. ໂດຍ. ພີ່ນ້ອງ ຄລິບນີ້ກະຊິໄດ້ຈົບພຽງເທົ່ານີ້ ກະດີໃຈນຳນ້ອງບອງເພິ່ນຫຼາຍໆ ພີ່ນ້ອງເອີຍ ທີ່ໄດ້ຕູ້ຊັກຜ້າ.